ທີ່ເຫັນກິນແຊບໆຢູ່ຫັ້ນກໍຄືແກງໜໍ່ໄມ້ເນາະທຸກຄົນ. ມື້ນີ້ຫັ້ນຈະພາເຂົ້າຄົວເຮັດແກງໜໍ່ໄມ້ນຳກັນເນາະ, ເຊິ່ງວ່າແກງໜໍ່ໄມ້ກໍຄືຈະໃຊ້ເປັນໜໍ່ໄມ້ກະປ໋ອງແບບນີ້ເນາະທຸກຄົນ. ເຊິ່ງວ່າຢູ່ຕ່າງປະເທດກໍຢ່າງທີ່ຮູ້ເລີຍ ເຮົາຈະຫາແບບໜໍ່ໄມ້ສົດກໍຄ່ອນຂ້າງຍາກເນາະ, ແຕ່ວ່າໜໍ່ໄມ້ກະປ໋ອງນີ້ກໍຄືແນ່ນອນ ຫາໄດ້ແນ່ນອນທຸກຄົນ. ອັນນີ້ກະ ມື້ນີ້ຫັ້ນຕຸກຈະໃຊ້ຢູ່ປະມານສອງກະປ໋ອງເນາະ, ເຊິ່ງວ່າໜໍ່ແບບນີ້ຫັ້ນນະຈະອ່ອນແລ້ວກະແຊບໄດ໋ທຸກຄົນ. ບໍ່ແນ່ໃຈວ່າເປັນໜໍ່ໄມ້ຊັງໄພບໍ່ເນາະ, ຢ່າງບ້ານເຮົານະ ຖ້າເປັນໜໍ່ແບບນີ້ຫັ້ນນະຈະອ່ອນແລ້ວກະແຊບເນາະ. ເຊິ່ງວ່າເຮົາຈະເອົາມາເທນ້ຳອອກ ມາລ້າງນ້ຳອຸ່ນນ້ຳສະອາດແບບນີ້ອີກລອບໜຶ່ງກ່ອນເນາະທຸກຄົນ, ກ່ອນທີ່ວ່າເຮົາຈະເອົາໄປຕົ້ມເປັນແກງເນາະ. ອັນນີ້ກໍຖືວ່າລຽບຮ້ອຍ ໃນສ່ວນຂອງໜໍ່ໄມ້ເຮົາລ້າງລຽບຮ້ອຍ. ນີ້ກໍຈະໃຊ້ໃນສ່ວນທີ່ເປັນສາລີອ່ອນ ຫຼືວ່າເຂົ້າໂພດອ່ອນ ກໍຈະໃຊ້ປະມານໜຶ່ງກະປ໋ອງແບບນີ້ເນາະ, ທີ່ວ່າຕຸກນິຍົມໃສ່ເວລາທີ່ວ່າຕຸກເຮັດແກງໜໍ່ໄມ້ ຕຸກຈະພາດບໍ່ໄດ້ເລີຍ ທີ່ວ່າຈະໃສ່ເປັນສາລີອ່ອນ ເຂົ້າໂພດອ່ອນແບບນີ້ເນາະທຸກຄົນ. ກໍຈະເອົາມາລ້າງນ້ຳສະອາດຄືກັນເນາະ ຂອງໃນສ່ວນຂອງສາລີເນາະ. ອັນນີ້ກໍຖືວ່າລຽບຮ້ອຍເນາະ, ເຮົາລ້າງ ເຮົາຕຽມໄວ້ລຽບຮ້ອຍແລ້ວ ກໍຄືຈະມາ ໜໍ່ໄມ້ທີ່ວ່າເຮົາລ້າງຫັ້ນນະທຸກຄົນ, ເພາະວ່າຈະເປັນໜໍ່ໃຫຍ່ໆແບບນີ້ ເຮົາຕ້ອງມາເອົາມືນີ້ແຫຼະທຸກຄົນ ຈີກໆ ສີກອອກ ຫຼືວ່າຈີກອອກໃຫ້ເປັນຕອນນ້ອຍຕອນໃຫຍ່, ອັນນີ້ແລ້ວແຕ່ຄວາມມັກເນາະ. ຖ້າວ່າຜູ້ໃດບໍ່ຢາກຈີກໃຫ້ເປັນຕອນແບບນີ້ ອາດຈະຊອຍໆ ໃຫ້ເປັນຕອນນ້ອຍໆ ຝອຍໆ ກໍໄດ້ຄືກັນເນາະ, ແຕ່ວ່າຕຸກຫັ້ນໃສ່ເຮັດຕອນປະມານນີ້ ແກງອອກມາກະແຊບເນາະທຸກຄົນ, ເພາະວ່າເຮົາຈະໄດ້ຫຍ້ຳແດ່ຊີ້ເນາະ, ເພາະວ່າຖ້າເຮັດຕອນນ້ອຍຫຼາຍກະບໍ່ທັນໄດ້ຫຍ້ຳ ບໍ່ທັນໄດ້ຄ້ຽວຊ້ຳເນາະ. ອັນນີ້ກໍຈະໃຊ້ມືນີ້ແຫຼະຈີກເອົາເນາະ. ອັນນີ້ໃນສ່ວນຂອງໜໍ່ໄມ້ກໍຖືວ່າລຽບຮ້ອຍເນາະ, ແລ້ວກໍຈະມາເບິ່ງໃນສ່ວນຂອງໝາກອຶ ຫຼືວ່າຟັກທອງຫັ້ນແຫຼະທຸກຄົນ, ເຊິ່ງວ່າຂາດບໍ່ໄດ້ເລີຍເນາະ ເວລາທີ່ວ່າເຮັດແກງໜໍ່ໄມ້ ແກງເຫັດອີ່ຫຍັງກໍຕາມຊີ້, ຖ້າວ່າເຮົາໃສ່ໃນສ່ວນຂອງໝາກອຶ ຫຼືວ່າຟັກທອງລົງໄປນະ ກໍຈະແຊບ, ເພາະວ່າຈະໃນສ່ວນຂອງໝາກອຶຢ່າງທີ່ຮູ້ກັນ ເນື້ອຈະມັນເນາະ, ມັນແລ້ວກໍຫອມແຊບ ທີ່ວ່າເວລາທີ່ເຮົາມາໃສ່ແກງແບບນີ້. ອັນນີ້ຕຸກກໍຈະໃສ່ແບບປະມານເຄິ່ງໜ່ວຍເນາະ, ຈະບໍ່ໄດ້ໃສ່ທັງໝົດເລີຍ. ແລ້ວກໍອັນນີ້ຈະເປັນສ່ວນລວມເຄື່ອງປະກອບທັງໝົດເລີຍເນາະທຸກຄົນ, ກໍຈະມີໜໍ່ໄມ້ເນາະ, ໜໍ່ໄມ້ ແລ້ວກໍເຫັດ ທີ່ວ່າເຫັດນີ້ເຮົາໃຊ້ເປັນເຫັດຫຍັງກໍໄດ້ທີ່ວ່າເຮົາຫາໄດ້ເນາະ, ສຳລັບຕຸກກໍຈະໃຊ້ເປັນເຫັດປະມານນີ້ເນາະ. ແລ້ວກໍຈະມີໝູສາມຊັ້ນເນາະ, ອັນນີ້ຂາດບໍ່ໄດ້ເດີ, ຈະເຮັດໃຫ້ແກງເຮົາຍິ່ງແຊບຍິ່ງນົວທຸກຄົນ. ແລ້ວກໍໝາກອຶ ຫຼືວ່າຟັກທອງເນາະ, ສາລີອ່ອນຊີ້ ອັນນີ້ກໍຕ້ອງໄດ້ໃສ່ເນາະ. ແຕ່ວ່າຖ້າວ່າຜູ້ໃດຫາໄດ້ວັດຖຸດິບອື່ນໆນອກຈາກນີ້ນະ ໃສ່ໄດ້ບໍ່? ໄດ້ຄືກັນເນາະທຸກຄົນ. ແລ້ວກໍຈະມີຫົວສີໄຄ ພິກ ແລ້ວກໍເຂົ້າເບືອເນາະ, ເຊິ່ງວ່າເຂົ້າເບືອກໍຄືເຂົ້າໜຽວທີ່ວ່າເຮົາໝ່າແຫຼະທຸກຄົນ, ເອົາມາບົດໃຫ້ລະອຽດແບບນັ້ນເນາະ. ແລ້ວກໍອັນນີ້ຈະເປັນຜັກຂະແຍງເນາະ, ອັນນີ້ຂາດບໍ່ໄດ້ເລີຍ ພະເອກເລີຍ. ແລ້ວກໍຈະມີນ້ຳຢານາງເນາະ, ເຊິ່ງວ່າກໍຈະໃຊ້ເປັນປະມານສອງກະປ໋ອງແບບນີ້ເນາະ. ທຸກຄັ້ງທີ່ວ່າຕຸກເຮັດ ຕຸກກໍຈະໃຊ້ແຕ່ສອງປ໋ອງແບບນີ້ເນາະ. ອັນນີ້ຫຼັງຈາກທີ່ວ່າເຫັນໃນສ່ວນປະກອບລວມທັງໝົດແລ້ວ ເຮົາກໍຈະເອົາໜໍ່ໄມ້ຫັ້ນມາເທລວມກັນກັບນ້ຳຢານາງ ເທລົງໄປໃນໝໍ້ລວມກັນແບບນີ້ເລີຍເດີທຸກຄົນ. ຫຼັງຈາກນັ້ນກໍຈະມາແອັດ ຫຼືວ່າມາເພີ່ມຕື່ມໃນສ່ວນຂອງນ້ຳສະອາດເນາະທຸກຄົນເນາະ, ເພາະວ່ານ້ຳຢານາງສອງກະປ໋ອງບໍ່ພໍແນ່ນອນເນາະ. ສະນັ້ນຕ້ອງໄດ້ມາເພີ່ມໃນສ່ວນຂອງນ້ຳສະອາດລົງໄປນຳ, ແລ້ວກໍຈະມີຫົວສີໄຄ ກໍຈະປະມານໜຶ່ງຫົວປະມານນັ້ນເນາະ, ແລ້ວກໍເກືອ. ຫຼັງຈາກນັ້ນກໍຄືປິດຝາຕົ້ມໄປໃຫ້ນ້ຳຟົດນ້ຳເດືອດເນາະ. ຫຼັງຈາກທີ່ວ່ານ້ຳເຮົາຟົດເດືອດໆແບບນີ້ແລ້ວ ເຮົາເຖິງຈະມາໃສ່ໃນສ່ວນຂອງໝູສາມຊັ້ນທີ່ວ່າເຮົາຊອຍເປັນຕອນໄວ້ແລ້ວ ລົງໄປຕົ້ມຄືກັນເນາະທຸກຄົນ. ໃນຂັ້ນຕອນນີ້ກໍຄືຈະຕົ້ມໄປຈົນກວ່າໝູຂອງເຮົາມັນຈະສຸກພຸ້ນລະເນາະ. ອັນນີ້ກໍຟົດເດືອດໆເລີຍເນາະ. ນີ້ຢ່າລືມວ່າຕ້ອງໄດ້ໝັ່ນເປີດຝາເບິ່ງນຳ ເພາະວ່າເວລາຟົດນັ້ນ ນ້ຳຢານາງອາດຈະເປັນຟອດຟູຂຶ້ນ ຈະລົ້ນໝໍ້ຊີ້ ເຮົາຕ້ອງໄດ້ເປີດໄດ້ຄົນໄປນຳເນາະທຸກຄົນ. ຫຼັງຈາກນັ້ນກໍຄືໂຕນີ້ຈະເປັນປາແດກເນາະ, ເຊິ່ງວ່າຕຸກຈະໃຊ້ປາແດກແລ້ວກໍກະປິສອງຢ່າງແບບນີ້ເນາະ. ເຊິ່ງວ່າປາແດກຫັ້ນນະ ຖ້າໃຊ້ເປັນປາແດກຕ່ອນແບບນີ້ຫັ້ນນະ ຍິ່ງຈະຫອມແລ້ວກໍນົວໄດ໋ທຸກຄົນ. ຖ້າວ່າ ອັນນີ້ບໍ່ແນ່ໃຈວ່າທຸກຄົນນັ້ນມັກກິນຄືກັນກັບຕຸກບໍ່ເນາະ, ເພາະວ່າຕຸກຫັ້ນ ຖ້າວ່າໃຊ້ເປັນແກງໜໍ່ໄມ້ ສ່ວນຫຼາຍຕຸກຈະມັກໃຊ້ເປັນປາແດກຕ່ອນແບບນີ້ເນາະ. ເປັນຕ່ອນໆ ເປັນໂຕແບບນີ້ແຫຼະທຸກຄົນ. ເຮົາຈະເອົາມາບີ້ໃສ່ກັບນ້ຳຮ້ອນໆຊີ້. ຫຼັງຈາກນັ້ນ ໃນສ່ວນຂອງເນື້ອປາກໍຈະເປື່ອຍ ຈະຫຍຸ້ນລົງໄປເອງເນາະ, ເຊິ່ງວ່າຈະຍິ່ງເຮັດໃຫ້ນ້ຳຂອງແກງໜໍ່ໄມ້ຫັ້ນນະ ຈະຫອມແລ້ວກໍນົວເດ້ທຸກຄົນ. ອັນນີ້ລອງໄປເຮັດເບິ່ງເດີ, ສູດນີ້ຮັບຮອງວ່າແຊບແນ່ນອນເນາະ. ອັນນີ້ຕຸກເຮັດກິນປະຈຳເລີຍ. ກະປິກະຄືກັນເນາະ ເຮົາຈະເອົາມາບີໆ ປົ່ນໆ ປີ້ໆ ໃສ່ກັບນ້ຳແກງໃຫ້ລະລາຍຫັ້ນແຫຼະທຸກຄົນ ຈະບໍ່ໃຫ້ມັນເປັນກ້ອນເປັນເມັດເນາະ ໃຫ້ລະລາຍເປັນນ້ຳແບບນີ້ເລີຍ ເພື່ອຈະເພີ່ມຄວາມຫອມຄວາມນົວເຂົ້າໄປອີກເນາະ. ນອກຈາກນ້ຳປາແດກຈະຫອມຈະນົວແລ້ວ ຂາດບໍ່ໄດ້ກະຄືກະປິເນາະ. ອັນນີ້ກະສືບຕໍ່ຕົ້ມໄປເລື້ອຍໆເດີທຸກຄົນເດີ ຕົ້ມຈົນກວ່ານ້ຳມັນຈະເລີ່ມແຫ້ງໜ້ອຍໜຶ່ງເນາະ ໜໍ່ຂອງເຮົາກະຈືດກະສຸກດີ ຊີ້ນໝູຂອງເຮົາກະສຸກລຽບຮ້ອຍແລ້ວ ຈັ່ງຊີ້ເຮົາເຖິງຈະມາເພີ່ມໃນສ່ວນ ຫຼືວ່າຈະມາໃສ່ໃນສ່ວນທີ່ເປັນເຫັດທີ່ວ່າເຮົາຕຽມໄວ້ແລ້ວລົງໄປແບບນີ້ເນາະ. ເຊິ່ງເຫັດກະຈະມີແບບເຫັດນາງຟ້າ ເຫັດຫຍັງແດ່ທີ່ວ່າຕຸກໃສ່ນຳມື້ນີ້ເນາະ ໃສ່ລວມລົງໄປເລີຍ. ນອກຈາກເຫັດແລ້ວກະຄືລືມບໍ່ໄດ້ ຫຼືວ່າຂາດບໍ່ໄດ້ກະຄືສາລີອ່ອນ ຫຼືວ່າເຂົ້າໂພດອ່ອນເນາະທຸກຄົນເນາະ. ອັນນີ້ກະຄືເຮົາໃສ່ລົງໄປໃນຂັ້ນຕອນດຽວກັນ ພ້ອມກັນກັບເຫັດເລີຍເນາະ. ແລ້ວຫຼັງຈາກນັ້ນເຮົາກະຈະຕົ້ມຕໍ່ໄປຈົນກວ່າໃຫ້ເຫັດຫັ້ນສຸກເດີທຸກຄົນເດີ. ຫຼັງຈາກທີ່ວ່າເຫັດຂອງເຮົາກະສຸກລຽບຮ້ອຍເນາະ ນີ້ເຖິງວ່າຈະມາໃສ່ໃນສ່ວນທີ່ເປັນໝາກອຶໃນຕອນທ້າຍເນາະ. ເປັນຫຍັງທີ່ວ່າຕຸກໃສ່ໃນສ່ວນຕອນທ້າຍ ເພາະວ່າໝາກອຶຫັ້ນນະຈະບໍ່ໄດ້ຕົ້ມດົນເດ້ທຸກຄົນ ປະມານ 10 ນາທີຈັ່ງຊີ້ນະ ກະຖືວ່າເປື່ອຍແລ້ວເນາະ ເປື່ອຍອ່ອນພໍດີກິນ. ແລ້ວກະຈະມາເພີ່ມໃນສ່ວນຂອງພິກສົດ ເພື່ອຈະເພີ່ມທັງລົດຊາດຄວາມເຜັດ ແລ້ວກະທັງສີສັນໃຫ້ແຊບນຳເນາະ. ປຸງລົດດ້ວຍຜົງນົວ ອັນນີ້ນົວໜ້ອຍນົວຫຼາຍກະຄືຕາມຄວາມມັກເດີທຸກຄົນເດີ ໃຫ້ຊິມເອົາເນາະໃນຂັ້ນຕອນນີ້. ຄືແລ້ວບໍ່ນີ້ທຸກຄົນ ເລີ່ມເປັນຮູບເປັນຮ່າງແລ້ວເດ້ເນາະ ອັນໃດກະເລີ່ມສຸກແລ້ວ ຊີ້ກະຈະມາໃສ່ໃນສ່ວນຂອງ ເອີ້ນວ່າໃດ ເຂົ້າເບືອເນາະ ຫຼືວ່າເຂົ້າໜຽວທີ່ວ່າເຮົາ ເຂົ້າໝ່າທີ່ເຮົາໝ່າແລ້ວ ເຮົາຈະມາບົດມາຕຳກະໄດ້ເນາະທຸກຄົນ ເອົາລົງໄປຕົ້ມໃນຕອນທ້າຍເນາະ. ເພາະວ່າໃນສ່ວນຂອງເຂົ້າເບືອນະ ຕຸກຈະຕົ້ມໄປອີກປະມານແຕ່ 5 ຫຼືວ່າ 10 ນາທີເທົ່ານັ້ນເດ້ທຸກຄົນ ບໍ່ຫຼາຍເນາະ. ແຕ່ຖ້າວ່າຜູ້ໃດທີ່ມັກແບບນ້ຳແກງຂຸ້ນໆ ໜຽວໆ ຫັ້ນນະ ຕົ້ມດົນໆ ກະໄດ້ ໃສ່ໄປພ້ອມກັບໝາກອຶໝາກຫຍັງຕັ້ງແຕ່ຕອນນັ້ນກະໄດ້. ແຕ່ວ່າຕຸກຫັ້ນຈະບໍ່ໄດ້ເຮັດໃຫ້ນ້ຳຂຸ້ນໜຽວຫຼາຍ ເພາະວ່າສ່ວນຫຼາຍພໍ່ບ້ານເພິ່ນຈະບໍ່ມັກກິນແບບນ້ຳແຫ້ງໆ ໜຽວໆ ຫຼາຍເນາະ. ຕຸກເຖິງມາໃສ່ໃນຂັ້ນຕອນຂອງຕອນທ້າຍ ແລ້ວກະຕົ້ມໃຫ້ປະມານ 5 ຫຼື 10 ນາທີ ປະມານນັ້ນກະຖືວ່າໃຊ້ໄດ້ເນາະທຸກຄົນ. ນ້ຳແກງເຮົາກະຖືວ່າພໍດີກິນເນາະ. ແລ້ວກະຈະມາແອດເພີ່ມມາໃນສ່ວນຂອງຜັກຂະແຍງເນາະທຸກຄົນເນາະ ອັນນີ້ຂາດບໍ່ໄດ້ເລີຍເດີ. ຖ້າວ່າຜູ້ໃດບໍ່ມີຜັກຂະແຍງຫັ້ນນະ ອາດຈະໃສ່ໃນສ່ວນທີ່ເປັນຜັກນາງຕູ ຫຼືວ່າຜັກໂຫລະພາກະໄດ້ຄືກັນເນາະ ກະແຊບຄືກັນທຸກຄົນ. ແຕ່ວ່າຖ້າວ່າຫາຜັກຂະແຍງແບບນີ້ໄດ້ ກະຄືໃສ່ຜັກຂະແຍງຫັ້ນລະຈະແຊບເນາະ. ອັນນີ້ກະຖືວ່າລຽບຮ້ອຍໄດ໋ນີ້ທຸກຄົນ. ການເຮັດແກງໜໍ່ໄມ້ກະບໍ່ໄດ້ມີຫຍັງຫຍຸ້ງຍາກເນາະ ເຮົາຕົ້ມພໍໃຫ້ກິ່ນຫອມຂອງຜັກຂະແຍງອອກມາ ແລ້ວກະຖືວ່າປິດໄຟຍົກອອກຈາກເຕົາໄດ້ເລີຍເນາະທຸກຄົນເນາະ. ອັນນີ້ກະພ້ອມທີ່ວ່າຈະຕັກເສີບເລີຍເນາະທຸກຄົນ. ໜ້າຕາກະເປັນຕາແຊບ ລົດຊາດກະຮັບຮອງວ່າແຊບເລີຍນະທຸກຄົນ. ແກງໜໍ່ໄມ້ໃສ່ເຫັດໃສ່ເຄື່ອງປຸງຕ່າງໆ ຢ່າງທີ່ເຫັນໄປນີ້ເນາະ. ອັນນີ້ກະຫວັງວ່າຈະຖືກໃຈສຳລັບຄົນທີ່ວ່າ ຫຼືວ່າສາຍທີ່ວ່າມັກກິນອາຫານບ້ານເຮົາແບບນີ້ເນາະ. ລອງເອົາສູດນີ້ໄປເຮັດກິນເບິ່ງຢູ່ທີ່ບ້ານ ຮັບຮອງວ່າແຊບເນາະທຸກຄົນເນາະ. ສຳລັບຄລິບນີ້ຫັ້ນກະຕ້ອງຂອບໃຈສຳລັບທຸກການຮັບຊົມເຊັ່ນເຄີຍເດີທຸກຄົນເດີ. ແລ້ວກະເຮົາມາເຈີກັນໃໝ່ໃນຄລິບໜ້າອີກເນາະ. ຢ່າລືມກົດຕິດຕາມ ກົດ Subscribe ໄວ້ ເພື່ອວ່າຈະບໍ່ໄດ້ພາດຄລິບໃໝ່ໆ ທີ່ວ່າເຮົາຈະໄດ້ອັບເດດມາໃຫ້ເບິ່ງເນາະ. ເພາະວ່າອາທິດໜຶ່ງຕຸກຈະອັບເດດຄລິບປະມານສອງຄັ້ງຢູ່ແລ້ວ ສຳລັບຄລິບຍາວເນາະ. ສຳລັບມື້ນີ້ຫັ້ນກະຕ້ອງຂໍຕົວລາໄປກ່ອນ ແລ້ວເຈີກັນໃໝ່ໃນຄລິບໜ້າເດີທຸກຄົນ.